ການເຄື່ອນໄຫວວຽກງານຂອງທາງເຈົ້າໜ້າທີ່, ເຊິ່ງຜ່ານມາພາກສ່ວນທີ່ກ່ຽວຂ້ອງໄດ້ຖອນໃບອະນຸຍາດຮ້ານບັນເທີງແລ້ວ 10 ກວ່າຫົວໜ່ວຍ ແລະ ຕໍ່ໜ້າຈະມີການປິດກິດຈະການຖາວອນ ບັນດາເປົ້າໝາຍທີ່ມີໜັງສືສະເໜີຈາກພາກສ່ວນປ້ອງກັນຄວາມສະຫງົບ, ໂດຍສະເພາະຮ້ານທີ່ມີບັນຫາຢາເສບຕິດ ແລະ ອື່ນໆ. ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນວ່າ, ມາຮອດປັດຈຸບັນ ພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ອອກໜັງສືຖອນໃບອະນຸຍາດ ແລະ ແຈ້ງໃຫ້ຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງຖອນອະນຸຍາດແລ້ວ 10 ກວ່າຫົວໜ່ວຍ. ສ່ວນວິທີການແກ້ໄຂເພີ່ມຕື່ມໃນຕໍ່ໜ້າ ຈະກວດກາ ແລະ ຈັດລຽງລະດັບວິທີການແກ້ໄຂຄືນໃໝ່, ຄົ້ນຄວ້າມາດຕະການປັບໃໝ 30% ຂອງທຶນຈົດທະບຽນຕາມກົດໝາຍກຳນົດ, ອອກແຈ້ງການປິດກິດຈະການຖາວອນ ບັນດາເປົ້າໝາຍທີ່ມີໜັງສືສະເໜີຈາກພາກສ່ວນປ້ອງກັນຄວາມສະຫງົບ, ໂດຍສະເພາະບັນຫາຢາເສບຕິດ ແລະ ອື່ນໆ. ປັດຈຸບັນສຽງດັງເນືອງນັນ ສ່ວນຫຼາຍແມ່ນເກີດຂຶ້ນໃນງານສັງສັນ ຕາມບ້ານເຮືອນຂອງປະຊາຊົນ, ບັນດາຮ້ານຈຳນວນໜຶ່ງທີ່ບໍ່ມີອະນຸຍາດຈາກພະແນກ ພົບຄວາມຫຍຸ້ງຍາກໃນການຄຸ້ມຄອງເກັບກຳຂໍ້ມູນ. ໄລຍະຜ່ານມາມີຄຳສະເໜີຈຶ່ງໄດ້ລົງແກ້ໄຂເປັນກໍລະນີ, ມີລັກສະນະເປັນການຖືເບົາລະບຽບການ ແລະ ສ້າງໃຫ້ເກີດມີປາກົດການຫຍໍ້ທໍ້, ການເປີດກາຍໂມງເວລາ, ເຫັນວ່າມີຄວາມຈິງສະແດງອອກ, ຜູ້ປະກອບການທີ່ລະເມີດ ພາຍຫຼັງໄດ້ເຮັດບົດບັນທຶກປະຕິບັດຕາມມາດຕະການແລ້ວ, ແຕ່ຍັງມີທ່າອ່ຽງຂ້ອນຂ້າງແກ້ໄຂໄດ້ຍາກ. ສາເຫດມາຈາກບັນດາຮ້ານຕ່າງໆເອື້ອຍອີງໃສ່ກັນ ປະກອບກັບຄວາມເຂັ້ມງວດຂອງເຈົ້າໜ້າທີ່ກ່ຽວຂ້ອງຈຳນວນໜ້ອຍໜຶ່ງບໍ່ທັນເອກະພາບ. ຕໍ່ກັບບັນຫາດັ່ງກ່າວ, ອີງໃສ່ນິຕິກຳກ່ຽວຂ້ອງ ອາດເວົ້າໄດ້ວ່າ ເປັນການລະເມີດແບບເຊິ່ງໜ້າ, ສະເໜີອົງການປົກຄອງເມືອງ, ຊີ້ນຳປ້ອງກັນຄວາມສະຫງົບເມືອງ, ປ້ອງກັນຄວາມສະຫງົບກຸ່ມ ແລະ ບ້ານ ດຳເນີນມາດຕະການແກ້ໄຂຕາມລະບຽບການ. ກ່ຽວກັບບັນຊີປະເພດກິດຈະການຄວບຄຸມເຊັ່ນ ບັນເທີງ, ຄາຣາໂອເກະ ແມ່ນຂັ້ນທ້ອງຖິ່ນອະນຸຍາດ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ແຕ່ຕົວຈິງຂັ້ນສູນກາງບາງເມືອງຍັງອອກອະນຸຍາດ ແລະ ມີບາງແຫ່ງອອກອະນຸຍາດບໍ່ຖືກກັບກິດຈະການດຳເນີນທຸລະກິດ. ນອກນີ້, ຫົວໜ້າພະແນກຍັງສະເໜີເຈົ້າໜ້າທີ່ປາບປາມຢາເສບຕິດ, ເຈົ້າໜ້າທີ່ຕ້ານການຄ້າມະນຸດ ແລະ ເຈົ້າໜ້າທີ່ກ່ຽວຂ້ອງພາກສ່ວນຕ່າງໆ ຊ່ວຍດ້ານວິຊາສະເພາະຕື່ມ, ໂດຍສະເພາະຈຳກັດສົ້ນເຄົ້າຂອງບັນຫາຫຍໍ້ທໍ້.